ອັບເດດບໍ່ຈິງດີດເນາະ. ກ້ອງບໍ່ງາມປານໃດພີ່ນ້ອງ. ອັນນີ້ ມື້ນີ້ກໍມາໃສ່ອັນນີ້ເນາະ ໃສ່ຕັງເນາະ ແລ້ວກໍໃສ່ໄມ້ຄ້າງ ຍົກລະດັບບໍ່ໃຫ້ມັນຕ່ຳເນາະ ເພື່ອສະບາຍເຮົາວາງແຜງໄຂ່ເນາະ. ຕອນນີ້ຈິງຫຼີດມັນກະພັກອອກມາແລ້ວເນາະ. ກຳລັງເຮັດແລ້ວມື້ກີ້ເນາະ ກໍເລີຍເອົາມາໃສ່ນີ້ເນາະ ເພື່ອເປັນແນວທາງໃຫ້ພີ່ນ້ອງເຮົາເນາະ. ບໍ່ນີ້ຍັງບໍ່ທັນໃສ່ເດ້ ບໍ່ ເຮັດແຕ່ສອງບໍ່ນີ້ກ່ອນເນາະ ກັບບໍ່ໂຕນີ້ ບໍ່ໂຕນີ້ກຳລັງອອກຄືກັນພີ່ນ້ອງ. ໂຕນີ້ບໍ່ໃຫຍ່ສຸດເລີຍ. ໂຕນີ້ໃສ່ສອງອັນ ສອງເປົາ ເປົາໜຶ່ງ ເປົາສອງເນາະ. ໂຕນີ້ບໍ່ຫຼາຍປານໃດ ເພາະວ່າມັນອອກບໍ່ທັນເບິດ. ໂຕນີ້ໄມ້ບໍ່ເຖິງ ກໍເລີຍຕໍ່ເອົາແບບນີ້ ສາມາດຍົກຍ້າຍອອກໄດ້ ເວລາເຮົາອະນາໄມ ກໍຈະໄດ້ຖອດເປັນຊິ້ນເປັນສ່ວນງ່າຍ ພີ່ນ້ອງ. ເຮັດແບບໃດຊິງ່າຍສຳລັບເຮົາ ກໍເຮັດແບບນັ້ນແຫຼະພີ່ນ້ອງ. ກະຊິມີສ່ຳນີ້ແຫຼະພີ່ນ້ອງ.